ປະທານສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ ໄດ້ຖ່າຍທອດເລື່ອງລາວປະຫວັດສາດອັນແສນປະທັບໃຈຂອງໂຮງຮຽນນ້ອງນ້ອຍ 67 ທີ່ນະຄອນໜານໜິງ ເຂດປົກຄອງຕົນເອງຊົນເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ, ເຊິ່ງເປັນສັນຍະລັກແຫ່ງຄວາມສາມັກຄີຮັກແພງລະຫວ່າງສອງຊາດລາວ-ຈີນ ໃນໄລຍະສົງຄາມກູ້ຊາດ, ເຊິ່ງທ່ານໄດ້ກ່າວວ່າ ສາຍໃຍມິດຕະພາບລາວ-ຈີນ ຄວາມຜູກພັນບໍ່ມີວັນລືມໄດ້ໃນຊີວິດນີ້. ໃນໂອກາດເຂົ້າຮ່ວມພິທີປາຖະກະຖາສະເຫຼີມສະຫຼອງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ທີ່ຫ້ອງວ່າການສູນກາງພັກ, ທ່ານນາງ ສົມສະໜິດ ແກ້ວດວງດີ ປະທານສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ ໄດ້ຍົກໃຫ້ເຫັນໃນໄລຍະປີ 1967 ເຊິ່ງເປັນໄລຍະທີ່ປະເທດລາວຖືກຮຸກຮານຢ່າງໜັກໜ່ວງຈາກຈັກກະພັດພາຍນອກ, ລັດຖະບານສາທາລະນະລັດປະຊາຊົນຈີນໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ດ້ວຍການສ້າງໂຮງຮຽນໃຫ້ແກ່ລູກຫຼານພະນັກງານປະຕິວັດລາວຢູ່ເມືອງໜານໜິງ. ໂຮງຮຽນແຫ່ງນີ້ໄດ້ຮັບການຂະໜານນາມວ່າ ໂຮງຮຽນນ້ອງນ້ອຍ 67 ຕາມປີທີ່ໄດ້ມີການເຊັນສັນຍາມອບຮັບ. ຕະຫຼອດໄລຍະ 10 ປີ ມີນັກຮຽນລາວເຂົ້າຮັບການສຶກສາທັງໝົດແປດຮຸ່ນ, ລວມ 1,074 ຄົນ. ຕໍ່ກັບການດຳລົງຊີວິດໃນໂຮງຮຽນໃນເວລານັ້ນ, ຄູລາວສອນວິຊາພາສາລາວ ແລະ ວິຊາຄວາມຮູ້ທົ່ວໄປ, ສ່ວນຄູຈີນຮັບຜິດຊອບດ້ານກິລາ, ສິລະປະ ແລະ ພາສາຈີນ. ນອກຈາກການຮຽນວິຊາການແລ້ວ, ນັກຮຽນຍັງໄດ້ຝຶກຝົນຫຼໍ່ຫຼອມ ຜ່ານຫຼາກຫຼາຍກິດຈະກຳຂອງໂຮງຮຽນ, ພາຍໃຕ້ການເບິ່ງແຍງຂອງບັນດາຄູອາຈານ ແລະ ແມ່ລ້ຽງຊາວຈີນ, ປຽບເໝືອນລູກຫຼານຄີງ ຫຼື ການເບິ່ງແຍງປິ່ນປົວໃນຍາມເຈັບໄຂ້ຢູ່ໂຮງໝໍຈຽງປິນ. ຈາກນ້ອງນ້ອຍສູ່ຜູ້ນຳລະດັບສູງ. ໝາກຜົນຂອງການບົ່ມຊ້ອນໃນຄັ້ງນີ້ໄດ້ກາຍເປັນບຸກຄະລາກອນຫຼັກແຫຼ່ງຂອງຊາດໃນປັດຈຸບັນ. ຫຼາຍທ່ານໄດ້ດຳລົງຕຳແໜ່ງການນຳລະດັບສູງຂອງພັກ ແລະ ລັດ ເຊັ່ນ ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ ແລະ ອີກຫຼາຍທ່ານທີ່ເປັນກຳມະການສູນກາງພັກ. ທ່ານນາງ ສົມສະໜິດ ແກ້ວດວງດີ ກ່າວດ້ວຍຄວາມພາກພູມໃຈວ່າ ສະມາຄົມ 67 ຍັງຄົງສືບຕໍ່ບົດບາດເປັນຂົວຕໍ່ແຫ່ງມິດຕະພາບລາວ-ຈີນ ຢ່າງສະເໝີຕົ້ນສະເໝີປາຍ, ໂດຍມີແຜນການຮ່ວມມືທີ່ສຳຄັນໃນອະນາຄົດຄື ໂຄງການສ້າງໂຮງຮຽນ 67 ລາວ-ຈີນ ຢູ່ນະຄອນຫຼວງວຽງຈັນ ເພື່ອສ້າງບຸກຄະລາກອນລະບົບສອງພາສາທີ່ທັນສະໄໝ, ສືບຕໍ່ມອບທຶນການສຶກສາລະດັບປະລິນຍາຕີ ແລະ ຈັດກິດຈະກຳຢ້ຽມຢາມຖາມຂ່າວອະດີດຄູອາຈານຢູ່ແຂວງກວາງຊີ ແລະ ຮ່ວມກັນສ້າງສາລະຄະດີປະຫວັດສາດມູນເຊື້ອລາວ-ຈີນ ເພື່ອໃຫ້ຄົນຮຸ່ນຫຼັງໄດ້ຮັບຮູ້ ແລະ ສືບທອດ.